ໝານອີ່ຫຼີທຸກຄົນເອີຍ ມາແຕ່ໄຊມອງເມື່ອຍໆ ກັບພວກເຖົ້າພໍ່ກໍມາເຈີໝານໝາກຖອກອີກນີ້ເນາະ. ໂອ້ ຊ່ຳຊິກວ ໂອ້ ໜັງກອບເຫຼືອງແຕັມໆ ເລີຍພີ່ນ້ອງເອີຍ. ມື້ນີ້ໝານອີກແລ້ວ ໝານປາກ. ເອົາ ບໍ່ໃສ່ ມັນໃສ່ນ້ຳບໍ່ໄດ້. ຄັກໆໆ ໜັງກອບຊີ້ນ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ພົບພໍ້ກັບສາວດາຕອນແລງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ຕອນແລງ ມື້ນີ້ສາວດາວ່າຊິໄປໄຊມອງກັບພໍ່ເດ້. ຍັງຖ້າເພິ່ນເກັບປາ ແລ້ວກໍລາວຍັງເກັບປາແຫ້ງໃສ່ກະເທາະລະ ພໍ່ໃຫຍ່ກໍຍັງສາງໝໍ້ ນີ້ ເກັບໃສ່ລະ ໂຕແຫ້ງນ້ຳກໍເກັບໃສ່ເລີຍບໍ່ພໍ່ ນີ້ ຈັກໜ່ອຍກໍຊິໄປໄຊມອງ ຊິເກັບປາໄວ້ກ່ອນເນາະ ເກັບແຕ່ໂຕແຫ້ງບໍ່ ນີ້ມາ ຊິເກັບໃສ່ເອງ. ມາ ສາວດາຊິມາເກັບໃສ່ກະເທາະ ເກັບໃສ່ເບິດນີ້ເນາະພໍ່ ໂຕມັນແຫ້ງແຫຼະເນາະພໍ່ ລາວໃຫ້ເກັບໃສ່ເນາະ ລະຫວ່າງຖ້າໄປໄຊມອງເກັບປາໄວ້ກ່ອນເນາະ. ສາວດາຊິເກັບປາໃສ່ໄວ້ໃຫ້ຊ່ອຍພໍ່ກ່ອນເນາະ ເພາະວ່າສາວດາກໍຊິຖ້າລົງເຮືອນຳເພິ່ນມື້ນີ້ ຕອນແລງສາວດາຊິລົງເຮືອນຳເພິ່ນ. ຊິພາພີ່ນ້ອງໄປເລາະເບິ່ງບັນຍາກາດລິມເຊ ເກັບປາແລ້ວກໍໄປບໍ່ນີ້ພໍ່ ເກັບປາແລ້ວກໍໄປເພິ່ນວ່າພີ່ນ້ອງ ສາວດາຊິເກັບປາໄວ້ກ່ອນ. ໄດ້ທໍ່ໜຶ່ງເລີຍທຸກຄົນ ປາແຫ້ງນີ້ຍັງບໍ່ເບິດເດ້ນີ້ເນາະ ນີ້ ແຕ່ຊຸມມັນແຫ້ງກ່ອນນີ້ທໍ່ໜຶ່ງເລີຍ ສາວດາເກັບໃສ່ໄດ້ ໂຕນີ້ເນາະ ເຕັມທໍ່ໃຫຍ່ເລີຍເດ້ ນີ້ ທໍ່ໂຕພໍ່ລາວສານ. ຫຼັງຈາກທີ່ສາວດາເກັບປາແລ້ວ ຊິມາປີ້ນໂຕນີ້ຕໍ່ທຸກຄົນ ໂຕນີ້ບໍ່ທັນແຫ້ງ ບໍ່ທັນກັບເນາະ ກັບເລີຍເນາະ ກັບໂຕນີ້ອີກ ເຖົ້າພໍ່ກັບເລີຍລາວວ່າ ກັບໃຫ້ມັນແຫ້ງອີກ. ໂຕນີ້ເອົາມາມື້ເຊົ້ານີ້ເດ້ທຸກຄົນ ທີ່ເຮົາຂົ້ວກັນນີ້. ນີ້ ເຮົາດູກັບມັນກໍແຫ້ງໄວເນາະ ນີ້ ໂຕນີ້ປາຕອງກັນ ໂຕໃຫຍ່ເຕີບເດ້ປາຕອງ. ສ່ວນພວກທີມງານບ່າວຮຽງກະພານ້ອງໝາເຂົ້າລ່າຢູ່ປ່າແຫຼະທຸກຄົນ. ສາວດາກະຊິລົງໄປຊິໃສ່ມອງກັບພໍ່ນີ້. ສ່ວນທີມງານນັກລ່າເພິ່ນກະພາກັນໄປແລ້ວພຸ້ນ ເພື່ອຊິກັບມາອີກກະພໍ້ກັນອີກກະຄ່ຳເນາະ. ໄປພີ່ນ້ອງ ບາດນີ້ສາວດາກະຊິໄປລົງເຮືອກັບພໍ່ລະ ໄປໃສ່ມອງນຳລາວ. ສາວດາຢາກໄປ ສາວດາບໍ່ເຄີຍເຫັນ ສາວດາບໍ່ເຄີຍມາເນາະ. ໂອ້ ຕຽມເຮືອ ນີ້ມອງສາມກະສອບພຸ້ນ. ຂີ່ຂຶ້ນໄປເລີຍບໍ່ນີ້ພໍ່? ຂີ່ຂຶ້ນໄປເລີຍບໍ່ນີ້? ຂີ່ເຮືອໄປບາດນີ້ທຸກຄົນເອີຍ. ສາວດາກໍມານັ່ງໄປໃສ່ມອງກັບພໍ່ສອງຄົນເນາະ. ພໍ່ໃຫຍ່ໂສມທາງຫຼັງເພິ່ນເປັນຄົນພາຍ ພໍ່ທາງໜ້ານີ້ເປັນຄົນຊິກາງມອງ. ໂອ້ ເປັນຕາມ່ວນເນາະ ເບິ່ງເພິ່ນເດີ ຜູ້ເຈົ້າບໍ່ຢາກເມືອເນາະ. ນີ້ ພໍ່ໃຫຍ່ທາງໜ້າຊິເປັນຄົນກາງເດ້ບາດນີ້. ເລິກບໍ່ນ້ຳໃນນີ້? ໂອ້ ເລິກ. ໂອ້ ວັງໂພດເນາະ ນ້ຳຂຽວຂຽວ. ໂອ້ ໄດ້ວາງໄດ້ນ້ຳມັນໂພດ. ໂອ້ ວັງຕົວໃຫຍ່ອີ່ຫຼີເນາະ. ພໍ່ລາວວ່າວັງໂພດ ມັນກໍໂພດອີ່ຫຼີນີ້ທາງໜ້າ ໃຫ້ເຫັນບໍ່? ແລະມັນໂພດຂຶ້ນເນາະ. ໂພດເລີຍ ມັນມີ ນີ້ ນີ້ ສະຕາດຫ່າງເດີຄັນ. ວັງໂພດກໍໂພດອີ່ຫຼີເນາະ ໂພດເບິດນີ້ເນາະ. ທ ຖົ້າພໍ່ລາວກໍພາຍເຮືອເກັ່ງເດີ ພຸ້ນ. ວັງໂພນນີ້ກວ້າງໆເດ້ທຸກຄົນ ພຸ້ນ ກວ້າງແຮງອີ່ຫຼີ. ດ່າງທີສີ່ແລ້ວເນາະ ໃສ່ນີ້ ໃສ່ວັງດຽວນີ້. ເບິ່ງວິວງາມໆ ພຸ້ນນະ ເບິ່ງນ້ຳໂພນ. ຕອນນີ້ ຕອນແລງແລ້ວໄດ໋ນີ້ ເຮົາໃສ່ບັດນີ້ 8 ໂມງພຸ້ນແລ້ວບໍ່ມາ. 8 ໂມງ. ນີ້ໂງ່ນຫີນໂຕນີ້ກໍມີຫອຍຈູບເດີພີ່ນ້ອງ ນີ້ ນີ້ ຈັບກອງກົ້ນກຸໂຈດຢູ່. ອ້າວ ຕາເວັນກະຊິຕົກດິນແລ້ວເນາະ ຕາເວັນແຍ່ຕາແລ້ວທຸກຄົນເອີຍ. ນີ້ ກະໃກ້ຊິແລ້ວແລ້ວແຫຼະ ໃສ່ມອງກະໄດ້ເນາະ. ເຄືອບັກບ້າເດ້ນີ້ພໍ່ ທຸກຄົນເຄີຍເຫັນບໍ່? ເຄືອບັກບ້າ. ເອີ ເດ້ ເດ້. ເອົ້າ ຕອນນີ້ໃສ່ມອງແລ້ວແຫຼະ ພາຍເຮືອກັບຄັບ. ເຮັດຈັ່ງໃດລະບັດນີ້? ພາຍໄປອີກ ເຂົ້າກ່ອນ ເຂົ້າກ່ອນ ພາຍໄປອີກ ເອີ. ພໍ່ໃຫຍ່ພາຍເຂົ້າທັບຕໍ່ບາດນີ້ ໄປເບິ່ງທີມງານບ່າວຮຽງໄປເອົານ້ອງໝາໄປລ່າຊິໝານບໍ່? ໝານເສີຍເນາະ. ຜົນງານ ຜົນງານໝໍໃດລະ? ໂອ້ ໝານລະ ປາດ ໝານບໍ່ນີ້? ມາແຕ່ໃສ່ມອງ ພາດວ່າເຫັນພາກັນຫາມຢູ່ ວ່າຫາມຫຍັງ? ໝາກຖອກເນາະ. ຈັກໂລ? 25 ໂລເນາະ. ນີ້ ພວກບ່າວຮຽງເອົາໝາໄປໄລ່ລ່າ ໝານພໍດີທຸກຄົນ. ສາວດາມາແຕ່ໃສ່ມອງ ແລ້ວກະໝານພໍດີເລີຍນີ້ ມາເບິ່ງນຳກັນ. ເວົ້າທຸກຄົນນີ້ 20 ປາຍໂລບໍ່? 25 ໂລ. ປະມານ 25 26 ໂລໄດ້ແຫຼະ. ອ່ະ ໝານອີ່ຫຼີທຸກຄົນເອີຍ. ມາແຕ່ໃສ່ມອງເມື່ອຍໆ ກັບພວກເຖົ້າພໍ່ ກໍມາເຈີໝານໝາກຖອກອີກນີ້ເນາະ. ໂອ້ ສ່ຳຊິຄົວມື້ນີ້ ຄ່ຳມືດເຕີບແລ້ວໄດ໋ນີ້ ປະມານ 6 ໂມງ. ພໍດີກິນໜັງກອບຊອຍຈຸແລງ ໜັງກອບຊອຍຈຸ. ລໍຖ້າຊອຍຈຸໜັງກອບບາດນີ້ທຸກຄົນ. ພວກເພິ່ນເອົານ້ອງໝາຂຶ້ນໄປກໍໝານເລີຍເນາະ ໄປລ່າຄາວດຽວໜຶ່ງ ໃສ່ມອງແລ້ວພໍດີລົງມາໝານແຫຼະ. ເຖິງປານໃດເລີຍຊິຈັດການຈັກໜ້ອຍ. ຍິງໄດ້ແຕ່ເວັນພຸ້ນ ໄດ້ຕັ້ງແຕ່ໄປ ອອກໄປບໍ່ພໍຮອດ 30 ນາທີຊ້ຳ. ແທ້ ງານກຳລັງຊິເຜົາໝູທຸກຄົນ ໄປເບິ່ງນຳກັນ ກິນໜັງກອບແຊບໆມື້ນີ້. ມັນຍັງນ້ອຍກວ່າ ມັນບອກນະ. ບໍ່ພໍ ບໍ່ທັນແມ່ທັບ ພໍແມ່ທັບ ບ່ວງ. ຈະຫາເຂົາເສີມເອົາ ບໍ່ພໍແລ້ວບໍ່? ໂອ້ ງາມຫຼາຍ ເອົາເລື່ອງເນາະ ເອົາເລື່ອງ. ໂອ້ ແນ່ນອນເລີຍ ໝໍໄດ້ເລື່ອງແລ້ວໄປ. ເມື່ອນີ້ຊິພາໝໍໄປຫຼິ້ນຢູ່ບ້ານຜູ້ສາວກ່ອນ ໄປບໍ່ເລື່ອງ. ເຜົາຕິ ຄະດີເກົ່າບໍ່ທັນເຄຍ. ຮະ? ໂອ້ ທັງເຜົາທັງຂູດເນາະ. ເຮີ້ຍ ປີນ ໄປແມ່ທັບ ປີນ ໄປແມ່ທັບ ຂຶ້ນມາບັດນີ້ ໄປແມ່ທັບ ໄປແມ່ທັບ. ເຜົາແລ້ວຮຽບຮ້ອຍ ຊິມາຂູດໜັງກອບບັດນີ້ພີ່ນ້ອງ ຊິຂູດໜັງກອບກິນແລ້ວ. ໂອ້ ໜັງກອບເຫຼືອງແຕ້ມເລີຍພີ່ນ້ອງເອີຍ. ມື້ນີ້ໝານອີກແລ້ວ ໝານປາກ ງາມອີ່ຫຼີເນາະ. ປາໂທ້ ເອົາ ຂູດແລ້ວຮຽບຮ້ອຍ ຊິຊຳແຫຼະໜັງກອບເລີຍບັດນີ້. ໂອ້ຍ ອ່ະ ໃສ່ຫະ ຈັກໜ້ອຍ ຈັກໜ້ອຍ ຄັກເນາະ. ເບິ່ງ ລອງເບິ່ງ. ໂອ້ ຄັກແລ້ວ ຄັກແລ້ວ ເບິ່ງໜ້າແຈ່ວ ໜັງກອບໂພດ. ເບິ່ງໜ້າແຈ່ວ ແຊບອີ່ຫຼີເນາະ. ເອົ້າ ໂອ້ຍ. ແຊບ ແຊບ. ໂອ້ ໝໍ້ໃຫຍ່ນີ້ ກິນເບິດບໍ່ຜູ້ດຽວ ລ້ຽງມຶງແນ່ພີ່ນ້ອງ ເຕັມໝໍ້ໂຕນີ້ເລີຍ. ມາຢາ ໄອ້ເຄື່ອງກິນບໍ່? ນີ້ໂຕມັນສຸກນີ້ຢາ ນີ້ ຫຼາຍ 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 ມັນຢາກເດ້ ຈະປີ້ງເລີຍ ກິນໜັງກອບແລ້ວກໍມາປີ້ງສຸກບັດນີ້ ປີ້ງສຸກໃຫ້ພວກຜູ້ເຖົ້າກິນບັດນີ້. ປີ້ງເລີຍ ມີຫີນມີໃຍເລີຍ ມີທຸກຄົນເລີຍ. ຈັກຜູ້ເຖົ້າຜູ້ໜຸ່ມກໍກິນນຳກັນນີ້ແຫຼະເນາະ. ເອົາ ໂອ້ ຫີນໃຫຍ່ອີ່ຫຼີເນາະ. ອັນກໍມີຫີນແລ້ວໄໝມັນອອກ. ເມນູປີ້ງສອງຫີບໃຫຍ່ເລີຍມື້ນີ້. ເອົ້າ ໂຕນີ້ຈະເປັນປີ້ງຕັບເລີຍ ສາລາປີ້ງຕັບມັນນີ້ທຸກຄົນນີ້ ຕັບສົດໆເລີຍນະນີ້. ພວກນາຍພານເພິ່ນກິນດິບ ສາລາບໍ່ກ້າກິນ ເອົາຕັບມາປີ້ງກິນນີ້. ມາ ໂອ້ ສອງຫີບເລີຍທຸກຄົນນີ້. ໂຕນີ້ຈະແມ່ນຊີ້ນຄົວແລ້ວທຸກຄົນ ນີ້ ນີ້ ໝໍ້ໜຶ່ງໜຶ່ງກໍເຕັມ ຄົວແລ້ວຮຽບຮ້ອຍນີ້ນະ. ເອົາໂຕນີ້ ຊີ້ນຄົວແລ້ວ. ຢູ່ໝ່ອງນັ້ນດີເລີຍນະ ໝູ່ຍັງຍ້າຍມາໃສ່ໝ່ອງຄວັນໄຟອີກ. ມັນສຳລາບໍ່ນີ້? ຊີ້ນທີ່ໂຊດາປີ້ງສຸກແລ້ວ ມາມັນກໍຢາກນຳ. ໂຕນີ້ມັນເກີນ ໂຕນີ້ເກີນໄປແລ້ວ. ອີຫຍັງ ມັນບໍ່ສຳລາແລ້ວໂຕນັ້ນ. ມາອີກແລ້ວ ຄັກເນາະ. ຊ່ຳຊິກິນບາດນີ້ ຄັກ ຄັກເລີຍ. ປ່ຽນມີດກ່ອນ. ຮະ? ຄຽງບໍ່ເຂົ້າຢ່າງ ໄດ້ຊິ ຄຽງຍັງຊິບໍ່ເຂົ້າ. ຄັ້ງແລກມາເຊນວນກໍໄດ້ກິນໝູປ່າຊ້ຳເນາະ. ແຊບບໍ່? ຄວາມໝານ ແຊບ. ຂ້ອຍຝັນດີຄືນນີ້ ເວົ້າອີ່ຫຼີ. ຝັນວ່າ? ຂ້ອຍຝັນວ່າມີງານ ມີຄົນມາກິນຄຶບໆໆໆ. ກໍໄດ້ກິນອີ່ຫຼີເນາະ. ກໍໄດ້ກິນອີ່ຫຼີ. ຝັນຄືນນີ້ ຂ້ອຍຄິດວ່າພວກເຈົ້າມາ ຫວ່າງເຊົ້ານີ້ມາເລີຍແຫຼະ ມາ ແທ້ມາໝານຕອນຄ່ຳ ທັງແນວຝັນແລ້ວກໍຕື່ນຂຶ້ນເລີຍ. ເອົາ ບໍ່ໃສ່ ມັນໃສ່ນ້ຳບໍ່ໄດ້. ຄັກໆໆ ໜັງກອບຊີ້ນ. ເອີ້ນມາ ເອີ້ນມາ ພວກອີ່ພໍ່ຫັ້ນ ເອົາໄປກິນໝ່ອງໂຕນີ້ນະ ມັນນີ້ ນີ້ມັນບໍ່ໄດ້ເດ້ນີ້ ຂີ້ໄຜ່ນີ້. ຍໍໄປເລີຍ ຈັກໜ້ອຍຊິຍໍໄປ. ໄປພັນ. ໂອ້ຍ ເອົາ ກິນ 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 ມາເດີພໍ່ແມ່ພີ່ນ້ອງ ພີ່ໆ FC ເບິດທຸກຜູ້ທຸກຄົນ ຊອຍຈຸໜັງກອບນຳກັນມື້ນີ້ ມາ. ໂອ້ ທີມງານຄົບ ມາ ມາທຸກຄົນ ກຳລັງແຊບເລີຍນີ້ ໜັງກອບ ໜັງກອບ. ປີ້ງຊຳລະກໍມີ ກິນນຳກັນ. ຜັກຍຸງຍານ ພວກຫຍັງລຸ ຍິ່ງກິນບໍ່ໄດ້ ໄດ້ກິນແລ້ວຍຸງຍານ. ແຕ່ຂີ້ກະເດືອນຫັ້ນແຫຼະ. ກິນຂີ້ກະເດືອນ ເຄີຍກິນມາແລ້ວເນາະ ພັນຕຳເນາະ. ຂ້ອຍຍຳຫົວມາເຮັດກວບກວບກວບ ໂອ້ຍ. ກິນແລ້ວບໍ່ຊິມັນ ເຮົາກໍຢາກແລ້ວ. ເອົາ ປີ້ງກັບມັນນີ້ ເອົາ ເຈົ້າກໍຈື່ອີກ. ໂອ້ຍ ບໍ່ ເອີຍ ກິນບາບໃດຈັ່ງໃດ. ປີ້ງຕັບ ປີ້ງຕັບ ນີ້ ປີ້ງຕັບຄົນ ເອົາຫຍັງ ບໍ່ມີ ປີ້ງຕັບ. ນີ້ໆ ດັງ ໂຕນີ້ບໍ່? ຕັບ ຕັບ ຕັບ. ໝູ່ເວົ້າວ່າກິນດັງແລ້ວມັນຊິໝານນີ້ ເຮົາຊິກິນເບິ່ງນີ້. ນີ້ພີ່ນ້ອງ ເນຍ ຈະຜູ້ຊ່ອຍກິນແລ້ວບໍ່ໄດ້ຕັບມັນ. ນີ້ ນີ້ໆ ດັງມັນ. ບໍ່ມີໃຜກິນແທ້ເນາະ. ມັນຫຍັງເນາະ. ດັງບໍ່? ດັງມັນແຊບໆ ຫຍ້ຳກູດໆໆ. ເທື່ອໜ້າເຮົາມາ ເຮົາກໍຊິໝານຄືກັນໄດ໋ ກິນດັງມັນ. ເນຍ ອອກແລ້ວ. ໂອ້ຍ ເຈົ້າເລີຍບໍ່ອຶດ ກິນຕັ້ງແຕ່ໜັງກອບຢູ່ໂຄກ. ໂອ້ ບໍ່ມັກຕົ້ນໄມ້. ແມ່ນບໍ່? ໂອ້ ລາວອາບນ້ຳບໍ່ນະ? ບໍ່ອາບ ໄປເຮົານອນເລີຍ. ບໍ່ອາບນະ ໂອ້ຍ ບໍ່ໄຫວ. ນີ້ມັນ ບຸດ ບຸດ ຫຍັງ ເອົາກົ້ນກະດູກຕ່າງຫາກ. ມັນຢາກຫຼັບດອກ. ເສຍໆ ມັນ ແບບວ່າເປັນຄືນ ເປັນຄືນເນາະ. ມັນເປັນຄືນແບບຄົນໄທນະ ເປັນຫຍັງເນາະ. ບອກວ່າໄປນອນນຳພໍ່ມັນເນາະ. ຈາກກິນເຂົ້າອີ່ຫຍັງອີ່ມລຽບຮ້ອຍ ກໍຊິພາກັນມາຄົວຊີ້ນຫຼອດ. ໂຕນີ້ບ່າວຮຽງຊິເຮັດສົ້ມໝູປ່າ ນີ້ ຊີ້ນສັນເນາະ. ນີ້ຊິພາກັນແລ່ຊີ້ນຫຼອດ. ສະຕາກໍຊິມາແລ່ຊ່ອຍເພິ່ນ ຊ່ອຍກັນຜ່າວ ແລ້ວຜ່າວເອົາຂຶ້ນຫີ້ງເນາະ ຜ່າວນອນ. ມາຊອຍຊີ້ນຫຼອດນຳກັນບາດ ຜ່າວແລ້ວເນາະ. ບໍ່ຄ່ອຍເປັນປານໃດເດ້. ເອົາແລ້ວນະ. ເອົາຕອນໃຫຍ່ເຕີບ. ປະມານສ່ຳນັ້ນແຫຼະ ເນາະ. ແລ້ວກໍຖືກກວ່າໜ້ອຍໜຶ່ງກໍໄດ້. ເຮົານອນ ເຮົາກໍຊິນອນຄືກັນແລ້ວ. ແລ່ຫຼອດ ແລ່ຫຼອດ ແລ່ຫຼອດ. ກິນເຂົ້າກິນນ້ຳອີ່ມກໍມາແລ່ຊີ້ນຫຼອດຕໍ່. ຊິເລິງປານໃດເນາະ. ສັນເຮົາຊິເອົາສັງແຫຼກເອົາ. ເອົາລົດວິບາກໂຕນີ້ມາໂລະ ລົດໂຕນັ້ນຫາ. ໃສໂຕວ່າໂຕຊິເອົາມາເຮີ້ຍ? ສຸດນາ. ບໍ່ນາ. ເອົາແປ້ງແຫຼະ ດຽວເອົາແປ້ງເຊັກພຸ້ນແຫຼະນະ. ຊີ້ນສັນຄັນສົມໝູແລ້ວແຫຼະ ລຽບຮ້ອຍ. ແຊບບໍ່? ແຊບ. ນີ້ ເປັນຄາມື ເປັນຄາມື ບໍ່ຮຽງຂັນ ຂັນເປັນຄາມືເລີຍ. ແປ້ງນົວຫັ້ນແຫຼະບໍ່ມີ. ບໍ່ ບໍ່ໃສ່ກໍໄດ້. ແຕ່ວ່າເຮັດເປັນຕ່ອງແນວນີ້ ປົກກະຕິກໍຊິຫ້ອຍໃສ່ໄມ້ ແລ້ວກໍຢ່ອນລົງຫັ້ນແຫຼະ. ຢ້ານໝາກິນບໍ່? ແຕ່ວ່າທີມງານເມື່ອຍ ຫິວນອນ. ໄດ້ຫຼາຍເຕີບເນາະ ຊີ້ນຫຼອດເຮົາຂຶ້ນຫີ້ງລຽບຮ້ອຍມື້ນີ້. ຊ່ອຍກັນຄົວແປັບດຽວໜຶ່ງເນາະ. ນີ້ ຍັງຫຼາຍເນາະ. ໃສ່ເບິ່ງນະ. ໂອ້ ຫຼືວ່າເບິດແຫຼະ ຍັງຢູ່ຊະ. ພຸ້ນ ນຳແມ່ທັບກຸກ ພໍດີເຕັມຫີ້ງ ພໍດີເລີຍ ເບິດເລີຍຕິ. ເຕັມເລີຍເນາະ. ປາໂທ້ ບໍ່ຂອງຂ້ອຍເດ້ຕິ ໂຕເກົ່າກະພຸ້ນ. ຄັນສ່ຳມັນມັງແລ້ວກະລຸກຂຶ້ນມາພິກ. ນີ້ ນີ້ ບາດນີ້ທຸກຄົນ ວຽກແລ້ວແຫຼະເນາະ ມ້ຽນຊີ້ນມ້ຽນຫຍັງຂຶ້ນຍ່າງຫີງແລ້ວ ກໍຊິພາກັນຫາຢູ່ຫານອນ ຕຽມບ່ອນຢູ່ບ່ອນນອນແລ້ວບັດນີ້ເນາະ. ມາ ອັນນີ້ບ່ອນນອນໂຊດາ ດັງໄຟນີ້ ເອົາໂລດຜ້າຫົ່ມເຫຼືອງ ນີ້ນະ ບ່ອນນອນເດີ ນີ້ ຫາຈັດບ່ອນນອນກ່ອນບາດນີ້. ບ່ອນນອນໂຊດານີ້ ຂ້າງກອງໄຟເລີຍ ໂຊດາດັງໄຟ ແລ້ວກະຖົງນອນໂຕນີ້ ບ່າວຮຽງເອົາໃຫ້ ຖົງນອນໂຊດາ. ບາດນີ້ຊິຫາຢູ່ຫານອນແລ້ວທຸກຄົນ. ສຳລັບຄລິບວິດີໂອນີ້ກະຂໍຈົບພຽງເທົ່ານີ້ກ່ອນເນາະ ພໍ້ກັນໃໝ່ຄລິບວິດີໂອໜ້າແຫຼະທຸກຄົນ.